ສະບາຍດີພໍ່ແມ່ພີ່ນ້ອງ ຢູ່ກັບພັກເອັມແຊນແນວຄືເກົ່າ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ອັນນີ້ເຂົາເອີ້ນໝາກຫຍັງ ໝາກອັນນີ້ ຢູ່ພີ້ເຂົາຊິເອີ້ນໝາກນອດເດີເຈົ້າ ແຕ່ວ່າຢູ່ບ່ອນອື່ນເຂົາເອີ້ນໝາກຫຍັງບໍ່ຮູ້ເນາະ. ນີ້ຊິມາກິນໝາກນອດ. ໂອ້ ສຸກດີສຸດ. ເບິ່ງ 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 ຢູ່ໃນມັນ ໂອ້ ນ້ຳຫຼາຍສຸດ ນ້ຳຫຼາຍສຸດ. ໂອ້ ຫວານເດີພີ່ນ້ອງ ບໍ່ປ່ຽວບໍ່ສົ້ມ. ໃສ່ເກືອລົງໄປໜ້ອຍໜຶ່ງ ໃສ່ເກືອແປ້ງນົວລົງໄປໜ້ອຍໜຶ່ງ ໃຫ້ມັນເຂັ້ມຂຸ້ນເດີພີ່ນ້ອງ. ສຸດຍອດເລີຍ. ເຂັ້ມຂຸ້ນ ໃສ່ພິກລົງໄປ ໃສ່ເຍີະ ໃສ່ຫຼາຍ ໃສ່ເຍີະ ໃສ່ຫຼາຍ ຍິ່ງແຊບຍິ່ງອະລ່ອຍ. ໃສ່ພິກດິບລົງໄປເລີຍພີ່ນ້ອງ ໃສ່ສອງໜ່ວຍ ສາມໜ່ວຍ ສຸດຍອດເລີຍ. ແຊບໆ ໂດນເຕີບຈຶ່ງໄດ້ກິນເທື່ອໜຶ່ງ ລະດູໜຶ່ງເປັນເທື່ອໜຶ່ງ. ເບິ່ງ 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 ໂອ້ ນ້ຳຫຼາຍ. ສຸດຍອດເລີຍພີ່ນ້ອງ.